ໄປ ໄປພີ່ນ້ອງ. ເອົາ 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 ມາຕັດຖະໜົນເລີຍເດີ ຕັດຖະໜົນໃຫ້. ຮຽບຮ້ອຍ ສຳເລັດຮຽບຮ້ອຍ ພີ່ນ້ອງ ຫຼັງຈາກທີ່ຍົກເກືອບໃຊ້ເວລາຊົ່ວໂມງໜຶ່ງພໍດີ ຕອນຍົກນະ 9 ໂມງ 9 ໂມງ 10 ນາທີ ອັນນີ້ກໍ 10 ໂມງ 10 ໂມງກວ່ານາທີ. ສະບາຍດີພໍ່ແມ່ພີ່ນ້ອງ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງຝັ່ງໄທ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ມາເລາະເຮືອນເອື້ອຍນວນ ພໍ່ແມ່ພີ່ນ້ອງນະ ມາເບິ່ງບ່ອນໃໝ່ ແລ້ວກໍມາເບິ່ງເຮືອນໃໝ່ເພິ່ນກຳລັງຈະເຮັດ ພໍ່ແມ່ພີ່ນ້ອງ. ຈັ່ງໃດກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນ FC ເກົ່າ FC ໃໝ່ ເບິດທຸກຜູ້ທຸກຄົນ ຜູ້ຮັບຊົມໃໝ່ ຜູ້ຮັບຊົມເກົ່າ ທຸກຄອມເມັນ ທຸກການຕິດຕາມ ທຸກກົດໄລ້ ຄືກຳລັງໃຈຂອງບ່າວນົງ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ມື້ນີ້ກໍມາຫາເພິ່ນ ຫຼັງຈາກທີ່ບໍ່ໄດ້ມາດົນເຕີບ ພໍ່ແມ່ພີ່ນ້ອງ ດົນເຕີບແລ້ວ ເກືອບເປັນສັບດາ. ບ່າວນົງກະຂົນເຂົ້າມື້ວານນີ້ ແລ້ວກະມື້ວານນີ້ກະທັງຂົນເຂົ້າແດ່ ທັງອັນສາບປູນຫ້ອງນ້ຳແດ່ ພໍ່ແມ່ພີ່ນ້ອງ ເຮັດກັບອ້າຍ. ມື້ນີ້ຍັງເຫຼືອໜ້າໜຶ່ງ ອ້າຍກໍໄປກ່ຽວເຂົ້າ ກໍເລີຍ ເອົ້າ ຄ່ອຍເຮັດຄ່ອຍສ້າງໄປ ພໍ່ແມ່ພີ່ນ້ອງ. ໄປເບິ່ງບັນຍາກາດນຳກັນ ເພິ່ນກຳລັງເຈຍຫົວເສົາຢູ່ ໃຫ້ພີ່ນ້ອງ ຫົວເສົາບໍ່ພຽງນະ. ໄປ ກ່ອນອື່ນກໍຂອບມົກຂອບໃຈທຸກໆຄົນທີ່ກຳລັງຮັບຊົມ ແລະ ຕິດຕາມ ຄອມເມັນ ກົດໄລ້ ກົດແຊ ຝາກກົດໄລ້ ກົດແຊນີ້ເດີ ພໍ່ແມ່ພີ່ນ້ອງ ກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວນົງເນາະ. ມື້ນີ້ບ່າວແສນເພິ່ນຍັງບໍ່ມາ ພໍ່ແມ່ພີ່ນ້ອງ ຕອນນີ້ກໍປະມານ 8 ໂມງ 50 ພໍດີ 8 ໂມງ 50 ອີກຊົ່ວໂມງໜຶ່ງບໍ ເພິ່ນວ່າ ໄດ້ຍິນເພິ່ນວ່າ 9 ໂມງ ຍົກເສົາເຮືອນ ເສົາເອກ ເສົາໂທນະ ແຕ່ມື້ນີ້ກໍຫາກະ 8 ໂມງ ເພິ່ນຄືຊິຍັງບໍ່ທັນມາດອກນະ. ອ່ະ ດຽວຊິເອົາອັນນີ້ໃຫ້ບັກຄຳກ່ອນ ພໍ່ແມ່ພີ່ນ້ອງ. ພໍດີຕອນນັ້ນເພິ່ນ ເຮົາມາເພິ່ນເອົາອັນນັ້ນໃຫ້ ມື້ນີ້ເຮົາເອົາຂະໜົມໃຫ້ເພິ່ນ ບໍ່ມີຫຍັງໃຫ້ຊ້ຳ ພໍ່ແມ່ພີ່ນ້ອງ. ຊື້ຂະໜົມມາຝາກ ຊື້ຂະໜົມມາຝາກຫຼານນ້ອຍ ຂະໜົມກະຣີປັບ ແຊບໆ ເນາະ. ໂອ້ຍ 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 ເກືອບຕົກ. ຂະໜົມກະຣີປັບກັບຜັກ ພໍ່ແມ່ພີ່ນ້ອງ ເອົາຜັກມາໃຫ້ເພິ່ນ ຜັກມາຈາກສວນຄົວຂອງບ່າວນົງເດ້ນີ້. ໂອ້ຍ ໃຫ້ເພິ່ນກິນ ແບ່ງກັນ ພໍ່ແມ່ພີ່ນ້ອງ. ໄປໃຫ້ຫຼານນ້ອຍດີກວ່າ. ນີ້ ພໍດີເຮົາກະແວະເຂົ້າໄປໃນເມືອງ ໄປເຕີມນ້ຳມັນ ແລ້ວກະຍ່າງອັນ ຊື້ຂະໜົມໃຫ້ຫຼານນຳ. ເອົາ ຫຳ ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ນອນໝ່ອງໃໝ່ຄັກບໍ່? ໜາວດີເນາະ. ເອົາ ເອົາຂະໜົມໃຫ້ແມ່ເດີ. ຜັກ ຊື້ຂະໜົມມາໃຫ້ ໃຫ້ນ້ອງໃຫ້ນະນຳ ແບ່ງກັນກິນ. ເອົາ ເພິ່ນກຳລັງເຈຍຫົວເສົາ ໃຫ້ພີ່ນ້ອງເນາະ ກຳລັງເຈຍຫົວເສົາໃຫ້ມັນພຽງ. ຫຼານນ້ອຍເອົາສີຂຽວໆ ຜັກປູກເອງ ກິນໂລດ ບໍ່ມີສານເຄມີ. ໄປເບິ່ງທາງໃນ ໄປພີ່ນ້ອງ ເພິ່ນກຳລັງ ເອົາ ກຳລັງເຈຍ ຫົວເສົາຄືຊິບໍ່ພຽງແລ້ວ ເພິ່ນຈັ່ງເຈຍ. ໂອ້ ບໍ່ພຽງເບິດສຸອັນບໍ່ ນາຍຊ່າງ? ຊ່າງເຮັດໄດ້ ພວກຊ່າງເກົ່າຫັ້ນນະ ຊ່າງຫຼໍ່. ຊ່າງຫຼໍ່ຫັ້ນເນາະ. ຄັນເຮົາໄປ ເຮົາບໍ່ເອົາເລີຍ. ແມ່ນແຫຼະ ຄັນເຈົ້າເຮັດບໍ່ລະອຽດ. ອັນນີ້ເຮົາສັ່ງຕ່າງຫາກບໍ່? ເຮົາສັ່ງຕ່າງຫາກ. ໂອ້. ເຂົາກໍຊິບໍ່ຮູ້ຕິເນາະວ່າຊິເຮັດເຮືອນກໍໃຫ້ມັນພຽງເນາະ. ປົກກະຕິເຂົາຮູ້ຢູ່ແລ້ວພວກຕາ. ໂອ້ ເຂົາບໍ່ຕິດ ເຂົາເຮັດໄປໂລດ. ແມ່ນຢູ່ ແມ່ນຢູ່. ເວລາມັນຍາກ ອັນພວກ ມາແກ້ໄຂເນາະ. ຍາກມາແກ້ທີຫຼັງ. ໄປແກ້ ບໍ່ແກ້ມັນກໍວຽງແລ້ວ ໃສ່ມັນເອງນີ້. ໂອ້ຍ ມັນຊິໄປແກ້ເຂົາ. ແມ່ນໆໆ ພໍ່ຊ່າງເພິ່ນເວົ້າຖືກໄວ້ພຸ້ນນະ. ບໍ່ແມ່ນເປັນນຳເຮົານີ້ ເປັນນຳຜູ້ ແມ່ນແຫຼະ ເປັນຜູ້ຫຼໍ່ນັ້ນແຫຼະ. ຫຼໍ່ເຕົາ. ເປັນນຳຜູ້ຫຼໍ່. ທີ່ຈິງປານນີ້ກໍຍົກຂຶ້ນແລ້ວແຫຼະເນາະ. ໂອ້ຍ ໃຫ້ມັນລຽບເລີຍ. ອັນນີ້ແຫຼະ ມັນເປັນຈັ່ງຊີ້ ອຽງຢູ່ເນາະ. ອຽງ ອັນນັ້ນແກະດີ ແມ່ເປັນຢູ່ບໍ່ ເອົາສົ່ງມາ ຄືສົ່ງມາ ບໍ່ໄດ້ດອກ ຍົກ ອ້າຍສົງຕົວນີ້ ສະບາຍດີອ້າຍສົງ. ສະບາຍດີອ້າຍສົງ. ອ້າຍສົງກໍມາຊ່ອຍແຕ່ເຊົ້າເນາະ. ໂດຍ ມາຊ່ອຍແລ້ວ ເພາະວ່າອັນນັ້ນເດ້ ຂໍເຫື່ອຂໍແຮງບໍ່? ໄປ ຄັນບໍ່ມີຄົນຍົກກໍຄືວ່າແຫຼະ ຂ້ອຍຜູ້ດຽວຍົກບໍ່ໄດ້. ບໍ່ໄດ້ຄືກັນເດ້ເນາະ. ໂອ້ຍ ຄົນນ້ອຍຄົນນີ້ບໍ່ໄດ້ດອກ ເຂົາທາງນີ້ ຄັນບໍ່ຖ້າ ຄິດວ່າຈັກຄົນ ຈັ່ງຍົກໄດ້. ອັນນີ້ຫັ້ນ ບໍ່ໄດ້ຊິຕາຍໄປແລ້ວ ຕາຍໄປແລ້ວຜູ້ ປາດໂທ້ 26 27 ພຸ້ນ. ໂອ້ ແຕ່ວ່າຊາວຫັ້ນ ເຈົ້າຈັບໄດ້ບໍ່? ມີທຸກຄົນແລ້ວ ປະມານ 10 ກວ່າຄົນພຸ້ນແຫຼະ ເພິ່ນຊິຍົກຂຶ້ນເນາະ. ໂດຍ ໜັກເດ້ ວ່າໄມ້ເດ້ນີ້ ໜັກແລ້ວ ຂອງເຮົາເປັນຜູ້ເດ້. ບໍ່ຄືເຮົາຖືກເສົາແບບເຮົາຕັ້ງເອົາ ຕັ້ງເທື່ອລະເສົາ. ເສົາພັງຫັ້ນໃຄ ສອງຄົນກໍຍັງຍົກໄດ້. ໂອ້ ພັງແຕ່ລະເສົາເນາະ ແຕ່ລະເສົາ ແຕ່ລະເສົາເຮົາຝັງຫັ້ນເນາະ ມັນງ່າຍ. ບັດນີ້ ໂອ້ຍ ບໍ່ຍໍເຖິງເສົາກໍຍາກເດ້. 10 ຄົນກໍ ຄັນເຈົ້າເຮັດລົດມືລົດຕີນ ເຈົ້າລອງເບິ່ງ ເຈັບເຕີບເດ້ເນາະ. ໂອ້ຍ ເຕີບກໍຄັນເສົາພັງຕາຍເລີຍ. ເພາະວ່າມັນ ອັນເສົາອັນນີ້ກໍສູງເນາະ. ຕີນເສົານີ້ກໍສູງ. ລາວຢ້ານຜູ້ບ່າວຈົກບໍ່ເຖິງອັນນີ້. ເອີຍ ນວນບໍ່? ຕານີ້ຊິເອົານີ້ ເອົາລະຈົກ ກາງຄືນຄ່ອຍໃຫ້ເອົາຕານີ້ປ້ອນມາພີ້ ລາວກໍປ້ອນ. ມັນຊິຍາກໝ່ອງຍົກເສົາຕົວນັ້ນມາຕັ້ງໝ່ອງນີ້ອີກ ມັນສູງພ້ອມເດ້. ໂອ້ ຄັນຄົນນ້ອຍ ມັນກໍຊິຍາກ ເຫຼັກກໍຍາວ ເພື່ອຊິມັນ ເພື່ອຊິຍ່ຽງຫາຮູອີກເນາະ. ໂອ້ຍ ບໍ່ແມ່ນວ່າຊິອັນນັ້ນ ຮູຊາວເດີ ອັນນີ້ ອັນນັ້ນມັນຄົດຄົດທີໂຕ. ຕັດອອກແລ້ວມັນ ເຫຼັກເນາະ ເອົາສ່ຳນີ້ພໍດີ. ສ່ຳນີ້ພໍດີ. ໄດ້ອັນນີ້ໄດ້. ໂຕ ກຳລັງເກຍຫົວເສົາ. ຕອນນີ້ມີຢູ່ສອງ ສີ່ ຫົກ ໂອ້ຍ ຫົກຄົນນີ້ບໍ່ໄຫວດອກ ຫົກຄົນນີ້ຊິ ບໍ່ໄຫວດອກ. ບໍ່ໄຫວດອກ. ຄິດໄປຄິດມາ ໂອ້ ລາວພໍ ລາວພໍ ທີ່ວ່າເພິ່ນມາຈະວ່າ ໂອ້ຍ ເຮືອນມັນໄປໃສເດ້ຫັ້ນນະ. ເນາະ ຊິຈະເອົາ ອ້າຍຊົງກໍຄືວ່າບ້ານດຽວກັນເນາະ ຄືບໍ່ເຫັນ. ຖືກແລ້ວ ຖືກແລ້ວ. ໂດຍ ບໍ່ເຫັນບ້ານດຽວກັນ ໄປໃສເດ້. ໂດຍ ໂດຍ ຖາມຫາແລ້ວກັນ. ເຂົ້າໃຈ ເຂົ້າໃຈເນາະ. ຄັນຊິວ່າຂໍໃນຄົນໃນບ້ານນີ້ກໍຍາກ ພໍ່ແມ່ພີ່ນ້ອງ ຕ່າງຄົນຕ່າງ ຄູ່ມື້ນີ້ເວົ້າເລື່ອງເງິນເນາະ. ເຂົາວ່າເທົ່າໃດ ເຂົາເຈົ້າຜູ້ 50 ບໍ່. ເຂົ້າໃຈ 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 ຄູ່ມື້ນີ້ ເຂົາເວົ້າແບບນັ້ນໂລດ. ນ້ຳຈິດນ້ຳໃຈໃນຄູ່ມື້ມັນຫາຍາກ ເພາະວ່າອຳນາດມັນຂຶ້ນຢູ່ກັບເງິນແລ້ວ. ຫາເງິນຫາສະບາຍໄດ໋. ແມ່ນ. ຫານ້ຳໃຈຫາຍາກ. ຫາເງິນຫາສະບາຍ ຫານ້ຳໃຈນີ້ຍາກແລ້ວ ເພາະວ່າຄັນວ່າຄິດອີກວ່າ ຕ່າງຊອຍ ເອື້ອຍອ້າຍນ້ອງ ໄທບ້ານດຽວກັນ ເຂົາກໍຊິສາມັກຄີກັນກໍໄດ້ຢູ່ ດີຄັນແບບນີ້ ແຕ່ມັນຫາຍາກແລ້ວ ຄັນຊິຄິດແບບນີ້ ພີ່ນ້ອງ. ຫາຍາກ. ເຫັນມາເຮົາເຮັດຫຍັງ ຕ້ອງຈ້າງເດັກນ້ອຍກໍຈ້າງ. ຄືຂ້ອຍມີເຮືອນນັ້ນເດ້. ເຈົ້າກໍຈ້າງເຂົາບໍ່? ເອົ້າ ເຈົ້າຂຶ້ນຜູ້ດຽວມັນຈັບບໍ່ໄດ້ເລີຍທັງນັ້ນ. ຄັນບໍ່ເອົາເຂົາມາຊ່ອຍ. ແມ່ນແຫຼະ. ເຂົາມາຊ່ອຍກໍໝົດສອງເປັນເທົ່າໃດ 170,000. ໂອ້ ຄົນລະ 50 50 ເນາະ. ໂອ້ຍ ຊື້ນ້ຳຊື້ໃນໃຫ້ໝູ່ຫັ້ນແຫຼະເນາະ. ໂອ້ໂຫ ເຮົາຮູ້ໝົດແລ້ວນະເນາະ. ແມ່ນແຫຼະ. ປານນັ້ນເຂົາຍັງຂໍອີກຫັ້ນ ໝົດແລ້ວອັນນັ້ນ. ເຂົາຍັງຂໍອີກ ໃຫ້ເຂົາອີກ. 200,000. ເຈົ້າຂໍຂ້ອຍ ເຈົ້າຂໍຂ້ອຍ ຂ້ອຍຂໍເຈົ້າ. ເປັນແນວໃດເອົາ? ແມ່ນແຫຼະ ຕ່າງຄົນຕ່າງຂໍກໍໃຫ້. ຖືກ ຖືກ. ເອົາ ຄົນນີ້ເຫຼືອມີແຮງພໍ. ປາໂຕ ຄືຊິພຽງເບິດແລ້ວບໍ່ນີ້? ນາຍຊ່າງເພິ່ນປຶກສາກັນ ສາມສີ່ຄົນນະ ສາມສີ່ຫ້າຄົນນະ ມີແຕ່ຊ່າງ ແຕ່ຜູ້ຊິມາຊ່ອຍນະ ມີແຕ່ອ້າຍສົງ. ໂອ້ ຢ້ານໃບມັນເດ້ ຢ້ານໃບມັນແຕກເນາະ. ລະວັງມັນ ລະວັງແຕກເດ້. ແຕກນີ້ກໍງັດເອົາເລີຍ. ເຫຼັກມັນຫັກງ່າຍຢູ່ດອກເຫຼັກ. ມັນບໍ່ຄືໄມ້ເດ້ເນາະ. ມັນໄມ້. ນີ້ແຫຼະ ເສົາເຮືອນທີ່ເພິ່ນຊິເອົາຂຶ້ນໃຫ້ພີ່ນ້ອງ. ໂອ້ ຖືວ່າໜັກ ເສົາກໍງາມຢູ່ໃຫ້ພີ່ນ້ອງ. ໂອ້ ເພິ່ນກົບຄັກແນ່ ຄືກັບເສົາໃໝ່ເລີຍ ຄືກັບເສົາໃໝ່ເລີຍ. ແລ້ວກໍ ໂອ້ ເສົາສະໄຕໂມເດີນນະພີ່ນ້ອງ. ຕົວນີ້ຊິຍາວເນາະ ແຕ່ກໍສັ້ນລົງ ສັ້ນລົງ ທາງນີ້ທາງໜ້າຈັກເນາະພີ່ນ້ອງ. ຖືວ່າໜັກຢູ່ເດ້ ເສົາລະຫ້າຄົນພຸ້ນນະ ພໍໄຫວຢູ່ ເພາະວ່າມັນຄຶງຍາກເດ້ພີ່ນ້ອງ. ເສົາມັນກໍສູງ ຕີນເສົາມັນສູງແດ່ ແລ້ວບັດນີ້ເພື່ອເຮົາຊິຄຶງ ອັນນີ້ເພິ່ນຊິຕີໄວ້ເພື່ອໃຫ້ຄົນຈັບເພິ່ນນະ ຄົນຍົກ ຍົກນີ້ ຍົກນີ້ ຍົກນີ້. ເພາະວ່າຊິໄດ້ຕັ້ງ ຈັບ ໝ່ອງຈັບ ໝ່ອງຈັບຍົກວ່າຊັ້ນເຖາະ ຈັບຍົກແລ້ວບັດນີ້ພໍຊິຍົກຂຶ້ນກະຈັບໝ່ອງນີ້ນຳໄປພີ່ນ້ອງເນາະ. ໂອ້ ນີ້ກະມາອັບເດດຊ່ວງເຊົ້າ ເພິ່ນກະກຽມໄວ້ ກະກຽມຊິຍົກແລ້ວເນາະ. ຕອນນີ້ກະເວລາກະ 9 ໂມງພໍດີ ໃຫ້ພີ່ນ້ອງ 9 ໂມງ 7 ນາທີແລ້ວ. ເພິ່ນວ່າບໍ່ໃຫ້ກາຍ 10 ໂມງ ເພິ່ນວ່າ ເຫັນເພິ່ນເວົ້າໃນຊ່ອງບ່າວແສນວານນີ້ ບໍ່ໃຫ້ກາຍ 9 ໂມງ 10 ໂມງ. ຕອນນີ້ 9 ໂມງແລ້ວ ພໍດີເພິ່ນເຈຍກະແລ້ວແລ້ວ ໃຫ້ພີ່ນ້ອງ ເຈຍຫົວເສົາ ພຽງລິດເລີຍ. ມັນມາຈາກໂຮງງານ ໃຫ້ພີ່ນ້ອງ ມາຈາກໂຮງງານແລ້ວ ເຂົາກະເຮັດຕາມເຂົາຫັ້ນແຫຼະ. ໂຮງງານເຂົາບໍ່ໄດ້ສົນວ່າມັນຊິພຽງຫຼືບໍ່ພຽງນະ. ນະ ໄປພີ່ນ້ອງ. ເອົາ ຕອນນີ້ຄົນກໍເລີ່ມທະຍອຍມາຢູ່ ໃຫ້ພີ່ນ້ອງນະ ກຳລັງທະຍອຍມາ ເພື່ອຈະມາຊ່ອຍເອື້ອຍນວນນີ້ແຫຼະ ຍົກເສົາເອື້ອຍນວນນະ. ໄປພີ່ນ້ອງ ກຳລັງຕອກເສົາ ຕອກໄມ້ ເພື່ອຊິຈັບ ແລ້ວກໍຕອກຈາຍນຳ. ໄມ້ນີ້ກໍບໍ່ແມ່ນວ່າເບົາໆ ໃຫ້ພີ່ນ້ອງ ເພິ່ນວ່າໜັກຢູ່ເດ້. ໄມ້ມີແຕ່ໄມ້ເສັ້ນໃຫຍ່ໆຊ້ຳ 15 ຄົນຢ່າງໜ້ອຍ 20 ຄົນແຮ່ງດີ. ແນວ ປາດໂຕ ຕອນນີ້ມັນຊິຍົກເລີຍເດ້. ແປັບໜຶ່ງ ແປັບໜຶ່ງ. ໄປ ໄປພີ່ນ້ອງ. ເອົາ ປາຕັດລົງເລີຍເດີ ຕັດລົງເລີຍ. ເອົາ ໄປພີ່ນ້ອງ ກໍໄດ້ຍົກເສົາຂຶ້ນແລ້ວເມື່ອກີ້ ລືມຖ່າຍໄວ້ ໂອ້ຍ ໄປພີ່ນ້ອງນະ ເມື່ອກີ້ນີ້ເພິ່ນໄດ້ຍົກແລ້ວ ບ່າວນົງກໍໄດ້ໄປຊ່ອຍເພິ່ນນະ ຕອນນີ້ກຳລັງປຶກສາກັນຢູ່ວ່າຊິເອົາຈັ່ງໃດນະ. ໃຫ້ມັນເຂົ້າຮູເດີ. ຕັ້ງເສົາໄວ້ກ່ອນ. ຕັ້ງໄວ້ກ່ອນ. ພາກ່ອນ ພາຕັ້ງໄວ້ນີ້ກ່ອນ. ຕັ້ງກ່ອນ. ຕັ້ງກ່ອນ ລໍຈັງຫວະ. ເອົາກ່ອນ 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 ຈະໄດ້ເດັກມັນຊິກົດ. ເອົາກ່ອນ ເອົາກ່ອນ ເອົາກ່ອນນະ. ໄປຍໍເທົ່ານັ້ນ ໃຫ້ເຂົາໃສ່ໃຫ້ມັນຖືກຮູເທົ່ານັ້ນ ອັນນັ້ນຈະມາຍໍຕົວນີ້. ຍໍໃສ່ຮູເລີຍບໍ່? ໃສ່ຮູເລີຍ. ເອົາໄປຊອກ ເອົາໄປຊອກ ປ່ອຍລົງ ປ່ອຍລົງ ດຽວ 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 ເອົາ ປ່ອຍ ດີໃຈອະໜ້ອຍ ດີໃຈອະໜ້ອຍ ເອົາ ເຂົ້າດີກ່ອນ ຍົກຂຶ້ນກ່ອນ ເຂົ້າດີກ່ອນ ຕົກກາງ ຕົກກາງ ເອົາ ເຂົ້າຕົກກາງ ເອີ ເອົາ ເອີ ຍົກ ພາ ພາ ຍົກກ່ອນ ທາງຫຼັງ ໃນທາງຫຼັງ ເອີ ຄືໄປບໍ່ໄມ້ ຈຸກໄດ້ໃຈ ດຶງວ່າອັນນັ້ນ ຈຸກນະ ແກ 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 ເອົາ ແນວວ່າ ເອົາໝົດກ່ອນ ເອົາບັດນີ້ ເອົາມາ ຊຸກເວຍ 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 ບໍ່ຂຶ້ນເດີ ໜຶ່ງ ສອງ ອຶບ ເອີ ເອີ ຍົກ ຄ່ອຍລົງ ຄ່ອຍລົງ ເອີ ເອີ ອາ ກໍຄ່ອຍວ່າມັນແມ່ນຂອງເຮົາເນາະ ວ້າ ຕະກະຊູງຕາຍແທ້ ສູງບໍ່? ໂອ້ ເຂົາວ່າຜູ້ບ່າວຈົກບໍ່ເຖິງນີ້ນະ ຄືເກົ່ານີ້ ໂອ້ ເພື່ອນຖົມໃຫ້ ເພິ່ນໄດ້ 2 ແມັດ 20 ພຸ້ນ ພໍສູງມາໃຫ້ພິລຶກຕົວະ ສ່ຳນີ້ກໍຍັງຊິ ໂອ້ຍ ອັນນີ້ກໍສ່ຳໃດແລ້ວ ຄັນລົມມານີ້ ຜູ້ເຈົ້າເຮືອນຫັ້ນປົບແຕ່ເຮືອນນີ້ ບໍ່ ຄັນນັ້ນຫັ້ນ ບໍ່ແມ່ນນັ້ນ ເພິ່ນບໍ່ເຄີຍເຮັດເຮືອນແລ້ວເພິ່ນບໍ່ຈັກ ເອີ ແຕ່ເຮົານີ້ ອັນນີ້ສູງໂພດ ແຕ່ມັນບໍ່ງາມອີກ ເອີ ເອີ ມັນບໍ່ຄືສະໄໝແຕ່ກີ້ເນາະ ເອີ ສະໄໝແຕ່ກີ້ ບໍ່ ໃຫ້ມັນລຽງກັນ ຕົວເທິງກັບຕົວນີ້ ທັງສູງ ທັງລຸ່ມສູງຫຼາຍກໍບໍ່ງາມ ໂອ້ ມັນຕ້ອງສ່ຳໆກັນ ເອີ ສ່ຳໆກັນ ເຂົ້າໃຈແລ້ວ ເຂົາຊື້ເຂົາເຜື່ອເລີຍໄມ້ນີ້ເນາະ ເຂົາເຜື່ອເລີຍ ຖາມເຮົາຜູ້ເຮັດເຮືອນຕະຫຼອດນີ້ນະ ເອີ ເຮົາຮູ້ຈັກດອກ ຄ້າຍໆວ່າທາງລຸ່ມຢ່າໃຫ້ມັນກວ້າງຫຼາຍ ຢ່າໃຫ້ມັນສູງຫຼາຍເນາະ ຫັກບໍ່ ຫັກສູງ ສູງມັນໜ້ອຍໜຶ່ງໄດ້ ຄັນສູງເກີນແລ້ວກໍມັນເປັນ ມັນລົງເຍີມ ມັນລົງເຍີມ ພໍ່ແມ່ພີ່ນ້ອງ ຍົກແລ້ວ ເອີ້ນວ່າຈັ່ງໃດລະ ບໍ່ແມ່ນເສົາໜຶ່ງ ເຂົາຊິເອີ້ນຈັ່ງໃດເນາະ ແຖວໜຶ່ງຊະ ເອົາ ເອົາແຖວໜຶ່ງຊະ ຊິເອີ້ນວ່າແຖວໜຶ່ງ ເຫຼືອອີກ ອັນແຖວກາງ ແລ້ວກະແຖວສຸດທ້າຍ ແຖວກາງນີ້ເສົາເອກເສົາໂທນະ ອໍ ເພິ່ນກຳລັງມັດອັນນັ້ນຢູ່ ສູງ ເພິ່ນວ່າ ພໍ່ຊ່າງເພິ່ນວ່າ ໂອ້ ສູງເຕີບນະ ປົກກະຕິເພິ່ນວ່າຖ້າເຮັດກະ ຕົວທາງລຸ່ມຕ່ຳລົງໜ້ອຍໜຶ່ງ ຫຼືບໍ່ໃຫ້ມັນສູງເກີນ ອັນນີ້ຖືວ່າສູງ ມັນສູງຍ້ອນຕີນນຳ ພໍ່ແມ່ພີ່ນ້ອງ ຕີນມັນນຳ ມັນກໍເລີຍເຮັດໃຫ້ສູງ ແຕ່ທີ່ຈິງມັນກະ ຖ້າເອົາຕີນລົງກໍບໍ່ໄດ້ສູງປານນີ້ ສູງຫຼາຍມັນກໍເຮັດຕະເລິງເຢິງໄປພີ່ນ້ອງ ບັດນີ້ເສົາເອກເສົາໂທພຸ້ນນະ ອ່ະ ຊົມບັນຍາກາດຍາວໆໄປພີ່ນ້ອງ ເພິ່ນກະມາຫຼາຍຄົນຢູ່ ໃຫ້ຄວາມຮ່ວມມືຢູ່ໃຫ້ພີ່ນ້ອງ ເສົາລະສາມຄົນກໍຖືວ່າໄດ້ຢູ່ໃຫ້ພີ່ນ້ອງ ໄປເບິ່ງນຳກັນ. ໂອ້ ຊິມັດເສົາເອກເສົາໂທ ອັນນີ້ເຂົາເອີ້ນວ່າຫຍັງກັນນະ ລືມແຫຼະ ໄຊເນາະ ໄຊ ໄຊກັບໄຮ ກະບຸງກະຕາ ໄຊດັກເອົາເງິນເອົາຄຳເດ້ຫຳ ດັກເອົາເງິນເອົາຄຳ ແມ່ນບໍ່ພໍ່? ເອີ ເສົາກາງເພິ່ນກຳລັງຊິເຮັດ ເດ້ຂອງ ຕຸ່ມລານນັ້ນນະ ໃຜວ່າຂອງ ເອີ ຕຸ່ມລານບໍ່ເນາະ ໃຊ້ແມ່ເງິນຫັ້ນ ໃຊ້ແມ່ ເຈາະເທີ ໃຊ້ 50 ຈັກໜ້ອຍຄ່ອຍລັກເອົາ ຄົນບໍ່ຄູນຢາເຂົາວ່າ ໃຫ້ເຮືອນຄູນເນາະ ເຮືອນຄູນລະຢາ ຄົນບໍ່ຄູນລະຢາ ເຮືອນຄູນຄົນກໍຊິຄູນຢູ່ດອກ ເອີ ຕະ ຮ້ອນອີ່ຫຼີ ຢາມັນ ປະມາ ຜູ້ໃດມາ 10 ເທື່ອນັ້ນນີ້ ແລ້ວມັນຂາດ ແລ້ວມັນຊິເປັນຫຍັງນີ້? ເປັນຫຍັງໄງ? ເຈັບຈະມາວະນະ. ເພື່ອຊິໄດ້ມັດໃສ່ເສົາໃຫ້ພີ່ນ້ອງ. ເມື່ອກີ້ນີ້ກໍຍົກຂຶ້ນກະບໍ່ໄດ້ ມີຜ້າສີຕັດອັນນີ້ຫັ້ນ. ອັນນັ້ນຫັ້ນ ບໍ່ມີຮອດມີດເນາະ. ບໍ່ມີຮອດມີດ ບໍ່ມີຮອດຜ້າ ຊື້ມາໃຫ້ເພິ່ນແດ່. ເອີຍ ເມື່ອວານນີ້ກະ ຄັນຂ້ອຍມາ ຂ້ອຍກະໂຊກດີນຳເພິ່ນແລ້ວເດ້. ຂ້ອຍພັດຄາວຽກຢູ່. ໂອ້ ຈອມຕົວນັ້ນ ເສົາຕົວນັ້ນ ສ່ຳກັບສາຍໄຟເລີຍເນາະ. ສ່ຳກັບສາຍໄຟລິດເລີຍ. ອໍ ຕົວສູງເຕີບເລີຍພີ່ນ້ອງ. ເກືອບມັນ ເກືອບມັນບໍ່ໄດ້ແລ້ວຕົວນັ້ນ. ຖືວ່າສູງດີ. ຕອນໜ້າເພິ່ນກໍເຮັດສູງຊະ. ເອົາບໍ່ດົນເດ້. ເອົາທາງໜ້າທາງພຸ້ນບໍ່? ໂອ້ ທາງໜ້າທາງພຸ້ນເນາະ. ສະແດງວ່າຫັນຕີນມາທາງນີ້. ເອີ ບໍ່ແມ່ນ ໜ້າບ້ານບໍ່ທີ່ເນາະ. ປົກກະຕິໜ້າບ້ານກໍທາງນີ້ແຫຼະ ເພິ່ນເອົາໜ້າບ້ານທາງພຸ້ນເນາະ. ໜ້າບ້ານບໍ່ກວ້າງ. ໂອ້ ເອົາທາງບໍ່ກວ້າງເນາະ. ເອົາທາງນີ້ກວ້າງໆ ໃຫ້ມີພື້ນທີ່ໄປເນາະ. ພື້ນທີ່ນະ ພື້ນທີ່ທາງນີ້ໃຫ້ມີຫຼາຍໆ. ແຕ່ວ່າທາງພຸ້ນແຄບໆແດ່ ເພາະວ່າທາງຫົວເພິ່ນ. ແມ່ນບໍ່? ເອີ ທາງພຸ້ນທາງໜ້າ ທາງນີ້ທາງຫົວ ເພາະວ່າທາງພຸ້ນມັນຊິເງີຍຂຶ້ນເດ້ ພໍ່ແມ່ພີ່ນ້ອງ. ເດ້ໆ ຕອນນັ້ນມັນຊິສູງ ຈອມມັນຊິສູງ ທາງນີ້ມັນກໍຊິສະໂລບລົງ. ມັນກໍເລີຍວ່າທາງພຸ້ນທາງໜ້າ ທາງນີ້ທາງຫຼັງ ທາງນີ້ເພິ່ນອາດຈະເຮັດສວນນະ ພໍ່ແມ່ພີ່ນ້ອງ. ເຮັດອັນໃດກໍແລ້ວແຕ່ ທາງນີ້ກໍມີພື້ນທີ່ວ່າງຫຼາຍ ວ່າງຫຼາຍຢູ່ເດ້ ພໍ່ແມ່ພີ່ນ້ອງ. ປູກຜັກປູກອັນນີ້ກໍພໍໄດ້ອັນນີ້ຢູ່ ຫຼາຍໆ. ຕອນນີ້ເພິ່ນກຳລັງເຮັດອັນນີ້ຢູ່ ພໍ່ແມ່ພີ່ນ້ອງ. ດຽວລາຊົມບັນຍາກາດອີກຕໍ່ໄປ. ໂອ້ ແອມລອຍເນາະ. ໂອ້ ບໍ່ແມ່ນແອມລອຍເຄີຍນະ ເປັນຢາອັນ ນ້ຳບຳລຸງນະ. ເອີ ບຳລຸງນັ້ນແຫຼະ. ໃຫ້ເຂົາຍົກແລ້ວກ່ອນ ຍັງຊິໄດ້ອັນນັ້ນຫົດ ໂອ້ຍ ຍັງທັນຍົກຊິຫົດເລີຍ. ເອົາ ບາດນີ້ຊິໄດ້ຍົກເສົາເອກເສົາໂທໃຫ້ພີ່ນ້ອງ ເສົາເອກເສົາໂທ ເສົາຄ້ຳເສົາຄູນນະ. ມານີ້ກໍຊິ ຫຼັງຈາກທີ່ຍົກແຖວນັ້ນແລ້ວ ກໍຊິໄດ້ແຖວກາງ ແຖວກາງແລ້ວກໍຊິ ແຖວສຸດທ້າຍກໍຖືວ່າແລ້ວນະ. ຫຼັງຈາກນັ້ນກໍຊ່າງເພິ່ນຊິເຮັດຈັ່ງໃດກໍແລ້ວແຕ່ເພິ່ນ ເພິ່ນກໍຊິຕໍ່. ນີ້ກໍຂໍເຫື່ອຂໍແຮງຄົນໃນບ້ານ ກໍຖືວ່າໄດ້ມາຫຼາຍຢູ່ ພໍ່ແມ່ພີ່ນ້ອງ ຫຼາຍຢູ່ 10 ກວ່າຄົນນະ 10 ຄົນ. ໄປ ໄປພີ່ນ້ອງ ມາໝົດໝູ່ທຸກຄົນເດີ ບັດນີ້ເດີ ໃສ່ມືເປັນຕີນເດີ. ຈ່າຍ ຈ່າຍເດີ ຈ່າຍຕອນ ເອົາ ໃສ່ມືໃສ່ຕີນ ເອົາແຂ້ງມືແຂ້ງຕີນອີກຂຶ້ນນະ ໃສ່ຄົນເບົາໄດ້ ເອົາໄປທີຫຼັງ ຈ່າຍເດີ ມີສອງຄົນ ໜຶ່ງ ສອງ ທາງນີ້ ຍັງບໍ່ສະເໝີກັນ ອຽງໄປພຸ້ນຫຼາຍນະ ພໍລະ ພໍຊານບໍ່ໄຫວ ບໍ່ໄຫວ ເຮົາສຸກໄປ ເຂົາທະນາຄານມຽນເຄີຍຊິສຸກໄປ ອຽງໄປຫາເຈົ້າຫຼາຍເນາະ ປຸດມາແຊງໄກ ມາໜ້າແຊງໄກ ຕຶກ ເອົາ ມາ ເອົາ ພໍ ຢາຍກ່ອນ ຢາຍໃຫ້ມືກ່ອນ ຢາຍໃຫ້ມື ມືກ່ອນ ຈັບກອບຈ່າຍບາດໄປ ມືເພິ່ນນະ ບອກເຕືອນແລ້ວກໍ ຕັ້ງໄວ້ໃນເສົາອັນເດີ ມາ ມາ ໄປຊິຍ່າງເຂົາ ເອົາທາງໃດກໍເອົາ ມາ ມາໂຮມນຳກິນ ແຫຼະ ທາງນັ້ນແຫຼະ ເອົາທາງນັ້ນກ່ອນ ໂຮມມາ ມາພີ້ ມາພີ້ ຜູ້ໜຶ່ງນີ້ ໂຮມໄປພຸ້ນ ມາ ຜູ້ໜຶ່ງຈັບເງິນເດີ ເດີນັ້ນເດີ ຈັບໄວ້ຕົວນີ້ກະ ເອົາວາງ ມັນປັກຈົກ ຕ້ອງເອົານັ້ນໃສ່ແລ້ວດີເນາະ ລົງໄດ້ ໂອ້ຍ ບໍ່ຂຶ້ນເລີຍ ຂຶ້ນມາ ໜຶ່ງ ສອງ ບໍ່ຂຶ້ນແລ້ວ ເຂົາມາທາງກັນນະ ເອົາລະແມ່ ເລືອກແລ້ວບໍ່ ເດີ ເດີໄປພຸ້ນ ເດີໄປພຸ້ນ ມັນລົງມາພີ້ລະ ຂຶ້ນ ຂຶ້ນ ນີ້ບໍ່ ເບິ່ງຕົວທ່ຽງນີ້ເນາະ ໂຕນີ້ເອົາ ເອົາຈົນທຽມ ເອົາຈົນທຽມເດີ ໃສ່ທຽມເດີ ທຽມເດີ ດຽວ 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 ທຽມມາໂນ່ນເລີຍ ໄດ້ຢູ່ບໍ່ ໄດ້ຢູ່ເນາະ ໄດ້ຢູ່ກໍກິນກ່ອນ ຈົມເຂົ້າ ໄດ້ບໍ່ ລີບກ່ອນນີ້ ເປັນໂຮມເບິ່ງມັນຈະນອນ ນອນເຮືອນເຈົ້າ ເຮົາກໍຕ້ອງປຽວໄວ້ນະ ຄືໂຮມ ໂອ້ຍ ຄືນຳໜັງປະ ໂອ້ຍ ເ ເສົາເອກເສົາໂທກໍໄດ້ຍົກຂຶ້ນແລ້ວ ພໍ່ແມ່ພີ່ນ້ອງ ຖືວ່າລຽບຮ້ອຍ. ພໍ່ເພິ່ນກຳລັງ ເພິ່ນຫົດເສົາ ເສົາເອກເສົາໂທ ຖືວ່າລຽບຮ້ອຍ. ເຫຼືອອີກແຖວໜຶ່ງ ພໍ່ແມ່ພີ່ນ້ອງ ເຫຼືອອີກແຖວໜຶ່ງ. ຖືວ່າງາມຄັກ ສູງພ້ອມ. ເອົ້າ ຊາວບ້ານເພິ່ນກໍມາຊ່ອຍກັນຢູ່ເດ້ ພໍ່ແມ່ພີ່ນ້ອງ ປະມານຫ້າຫົກຄົນນະ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຕອນນີ້ກໍ 12 ຄົນ 13 ນາງວ່ານ້ອງ ຊາວບ້ານເພິ່ນກໍມາຊ່ອຍຢູ່ ພໍ່ແມ່ພີ່ນ້ອງ ຍົກໄປຍົກມາກໍບໍ່ໄດ້ໜັກ ບໍ່ໄດ້ໜັກຄືຄິດເນາະ. ຫຼາຍຄົນຍົກຮູ້ສຶກວ່າໄດ້ ພໍ່ແມ່ພີ່ນ້ອງ ຫຼາຍຄົນຍົກກະບໍ່ໄດ້ໜັກ ເພາະວ່າເພິ່ນກະມີແຕ່ຜູ້ແຂງແຮງ ຊາວບ້ານນະ. ແລ້ວແຖວສຸດທ້າຍ ພໍ່ແມ່ພີ່ນ້ອງ ເອົ້າ ແຖວສຸດທ້າຍ ຂໍມາລຸ້ນນຳກັນ. ມາເບິ່ງອີກມຸມນີ້ ມຸມນີ້ກໍຖືວ່າ ໂອ້ ສວຍງາມເລີຍພີ່ນ້ອງ. ແລະອີກແຖວໜຶ່ງ ຕອນນີ້ເພິ່ນກຳລັງຕີຈາຍ ເພື່ອຊິໄດ້ຈັບ ແຖວສຸດທ້າຍ ຄືຊິບໍ່ແມ່ນ ຄືຊິບໍ່ງ່າຍພີ່ນ້ອງ. ບັດນີ້ກໍຊິໄດ້ໄປຍົກຊ່ອຍເພິ່ນໃຫ້ພີ່ນ້ອງ ຍົກເສົາເຂົ້າຕີນ ແລ້ວຄ່ອຍຍົກຂຶ້ນ. ແລ້ວກ່ອນເຂົາມາແລ້ວນີ້ຫັ້ນ ເນາະ ເພື່ອເຂົາຊິຖ້າກິນເຂົ້າບໍ່ໄດ້ແລ້ວນີ້ ຫັ້ນມາ ມາຮອດແລ້ວເພິ່ນນະ. ເມື່ອກີ້ນີ້ຫຼັກ 35 ປະມານນີ້ກໍກຽງກອກແລ້ວ. ເອີ ປະມານນີ້ ຈັກໜ້ອຍເພື່ອໄດ້ເອົານີ້ ແປັບດຽວໜຶ່ງລະ ເພິ່ນຂີ່ລົດມາ. ເອີ ເນຍ ອາໄກ ອາວິ ເຮົາໄກນັ້ນລະ ໂອ້ຍ ເອົາ ໄປພີ່ນ້ອງ ເສົາສຸດທ້າຍ ແຖວສຸດທ້າຍ. ເອີ ເຈົ້າແຫ້ງຢູ່ແລ້ວ. ເອົາມາເດີ ເອີ ເດີ. ເຂົ້າພີ້ເລີຍພີ້. ເຂົ້າພີ້ເລີຍອ້າຍ. ໄປອີກ. ຈ່າຍເດີ ຈ່າຍເດີ ເດີ. ເອົາ ອັນນີ້ເອົາເລີຍ ເອົາເລີຍ ຜູ້ໃດຈັບຈ່າຍກໍຈັບເດີ ທາງເດີ. ຂອບໃຈ ຂອບໃຈ. ຕຳນ້ອງລະວ່າ ໂອ້ຍ ຄັນວ່າເຈົ້າຊິເຈັບຕາທະລຸບໍ່ ຄັນວ່າໄງບໍ່ ເຈົ້າຢູ່ໄປໄດ້ຄື ເອົາ ອັນນັ້ນເນາະ ແຕ່ຕາ ຄັນເຈົ້າຊິເຈັບທະລຸມາ ເນາະ. ອັນໃສ່ເລກ ຫົວກາຕົ້ນໃສ່ເລກໄດ້ ເອົາເຂົ້າຄົວ ເຂົ້າຫົວປາກ ເຂົ້າປາກ ຈາກເຮືອນເຂົາລະ ແກະ ແກະຕາມເທຣນນັ້ນນະພີ່ນ້ອງ ເທຣນເຂົ້າໄປ ແກະຕາໂຕ ໂຕເຮົາໄປໃນໂກນໃນໂບມ ເອົາເທຣນທີ່ ເທຣນໄປໄດ້ ກະຈາຍເທຣນໄປ ໄປ ໂອ້ຍ ມາຊ່ວຍເຫຼືອກວດປະຊາຊົນ ອາຍາໄດ້ຂຶ້ນຕັກຢາ ມາແລ້ວ ແອມພັດນອນອອນດົງແຕະ ເບິ່ງການດິງແຕະມັນກະໂຕ ນຶກແລ້ວຫຼັບໄປຍະເລີຍ. ບໍ່ແມ່ນຜູ້ໂກນ ມັນຢູ່ແຖວ ແມ່ນເຂົາຈະຕີບໍ່ຕຽງຫັ້ນ ຕຽງໄຊບູລີ ເຂົາຈະຕີບໍ່ຕຽງ ຈົກບໍ່ຕຽງເດີ ຢ່າ ຢ່າໄດ້ຈົກ ໂອ້ຍ ເອົານາຍ ທັກທະວິນ ເນາະ ໄປທາງຫ້ວຍເຈີນະ ມັນຊິຕ້ອງລົງລະ ມັນຊິເຫຼືອ ບໍ່ຊິ ເອົານາຍ ຈົກບໍ່ຕຽງ ມັນຕຶກ ນີ້ຜົມບອກຜົມວານເລີຍ ຕຶງດອກ ຜົມວານນັ້ນກໍຕີປ້າຄຣັກເລີຍ ເຮີ້ຍ ໂດນເຂົ້າຂ້າງເລີຍ ເຂົ້າຂ້າງເລີຍ ບໍ່ ວານສຸດຍອດເລີຍ ວານນີ້ກໍ ໄປຊ່ວຍທຳບຸນ ບໍ່ມີເງິນ ບໍ່ມີປະລິຈາຍ ໄປຊ່ວຍນັ້ນ ໄປຊ່ວຍນັ້ນ ໄປຊ່ວຍເລີຍ ໂດນເຂົ້າໝາຍລະ ໄປຊ່ວຍເບິ່ງດອກ ປອດລາວ ຕາຫັກ ໄປຊ່ວຍເຫຼືອອ່ອນ ຜ່ານມາໄດ້ອຸປະສັກເກີດຂຶ້ນນັ້ນ ຕາຍາ ອັນຍົກຂຶ້ນມານີ້ ເອົາມາໄດ້ແລ້ວເດີ ກໍປີແລ້ວ ເອົາ ໄດ້ມາ ເອົາວາງ ມາດຶງໄປ ດຶງໄປ ໄປກັນ ໂອເຄ ໂອເຄ ເອົາເລີຍ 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 ກະຕາຊິເລີຍ ກະຕາ ກະຕາ ໂຄຕາໂລດ ໄປນະ ໄປກະຕາ ມົວຊາ ເອົາ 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 ອັນນີ້ຄ້າຍໆພັດຈັງ ສະປາຍໂລດ ຂ້ອຍຍັງນ້ອຍ ຂ້ອຍມັນຕົກນະ ມາ ມາ ມາຍໍທາງນີ້ໝົດ ທາງນັ້ນ ນອນແລ້ວ ທາງນັ້ນເຂົ້າເລີຍ ຮຽບຮ້ອຍເລີຍທາງ ສຳເລັດ ສຳເລັດ ຮຽບຮ້ອຍ ສຳເລັດຮຽບຮ້ອຍ ພີ່ນ້ອງ ຫຼັງຈາກທີ່ຍົກເກືອບໃຊ້ເວລາຊົ່ວໂມງໜຶ່ງພໍດີ ຕອນຍົກນະ 9 ໂມງ 9 ໂມງ 10 ນາທີ ອັນນີ້ກໍ 10 ໂມງ 10 ໂມງກວ່ານາທີ ເພາະວ່າເພື່ອ 15 16 ນາທີ ເນາະ ຍົກໄປຍົກມາກໍຄືວ່າເບົາຢູ່ ຮຽບຮ້ອຍແລ້ວ ພີ່ນ້ອງ ສວຍງາມ. ໂອ້ຍ ໜຶ່ງ ສອງ ສາມ ຫ້າ ຫົກ ເຈັດ ແປດ. ຫຼັງຈາກທີ່ຍົກແລ້ວກະຊົ່ວໂມງໜຶ່ງ ພໍ່ແມ່ພີ່ນ້ອງ ແຕ່ວ່າແລ້ວແລ້ວນະ ພໍ່ແມ່ພີ່ນ້ອງ ເພິ່ນກໍມາຊ່ອຍດີນະ ຜູ້ເຖົ້າຜູ້ແກ່ກໍມາຊ່ອຍ ມັນກໍບໍ່ໄດ້ໜັກປານໃດ ພໍ່ແມ່ພີ່ນ້ອງ ສາມັກຄີກັນໄດ້ ຄືເຂົ້າໜຽວໜຶ້ງໃໝ່ ຢ່າຊິໄດ້ຜີຫ້າງ ຄືນ້ຳຖືກເຂົ້າໜຽວ ເພິ່ນວ່າ ນີ້ກະສາມັກຄີກັນນັ້ນແຫຼະ ເພິ່ນກໍເລີຍແລ້ວລຽບຮ້ອຍ ພໍ່ແມ່ພີ່ນ້ອງ ງາມ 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 ສູງຄັກອີ່ຫຼີ ພໍ່ແມ່ພີ່ນ້ອງເນາະ ແຕ່ວ່າສວຍງາມ ສູງຄັກອີ່ຫຼີ ແຕ່ຖ້າແລ້ວນີ້ຈັກຊິສ່ຳໃດ ພໍ່ແມ່ພີ່ນ້ອງ ສະແດງວ່າທາງນີ້ທາງໜ້າ ຖ້າໂມເດີນ ໂມເດີນທາງນີ້ມັນຊິສູງເດ້ ພໍ່ແມ່ພີ່ນ້ອງ ເສົາທາງໜ້ານີ້ ເສົານີ້ຊິສູງ ສະແດງວ່າທາງນີ້ທາງໜ້ານະ ໂອ້ ບ່າວແສນມາພໍດີ ພໍ່ແມ່ພີ່ນ້ອງ ບ່າວແສນ ບ່າວສາລີມາພໍດີ ບ່າວນົງກໍໄປຈອດລົດຂວາງເພິ່ນໄດ້ ຕາຍນະ ຂໍໂທດຂໍອະໄພຫຼາຍໆ ເຮົາຄິດວ່າເພິ່ນມາແຕ່ທາງພຸ້ນ ບໍ່ແມ່ນ ເພິ່ນມາ ໄດ້ແລ້ວ ພໍດີແລ້ວ ພໍດີ ບ່າວແສນມາພໍດີນະ ຍັງບໍ່?